ມື້ນີ້ໄດ້ໂຊເຟີຂາປະຈຳອອກບ້ານ ມາທາງເກົ້າລ້ຽວນີ້ແຫຼະ ອອກໄປທາງເກົ້າລ້ຽວແລ້ວຊິໄປທາງແຄມຂອງພຸ້ນແຫຼະ ໄປມຸ່ງໜ້າໄປຕະຫຼາດເຊົ້າພຸ້ນແຫຼະ. 2 ໂມງປາຍນະ ລົດກໍບໍ່ຫຼາຍປານໃດ. ເບິ່ງຂີ້ຝຸ່ນ ຍາມຝົນ ຢຽບຂີ້ດິນມາໃສ່ຊີມັງ. ແຖວສີຫອມເນາະ ມາຮອດແຖວສີຫອມ ອົງຕື້ອິນແປງ ຕົ້ນໄມ້ນີ້ເຂົາເຈົ້າກໍຕັດອອກໝົດ ບໍ່ໃຫ້ມັນລົ້ມທັບ ສະອາດສະອ້າງ ຫົນທາງເຂົາເຈົ້າແປງໃໝ່. ໂຕນີ້ແມ່ນວັດມີໄຊເນາະ ນີ້ງາມ ຕົ້ນໄມ້ເຂົາເຈົ້າຕົກແຕ່ງລະ ເຮົາກໍບໍ່ຢ້ານແບບນີ້ ແບບວ່າຕົ້ນໄມ້ຊິລົ້ມທັບຫັ້ນນະ. ງາມ ຖະໜົນຫົນທາງແຖວນີ້ນະ ນີ້ບ້ານເກົ່າ. ອັນນີ້ໂຮງແຮມເຂົາເຈົ້າສ້າງໃໝ່ຕິນີ້ ເຫັນບໍ່? ຄັກໆ ຕ່າງປະເທດຊິມາພັກຢູ່ນີ້ ໂຮງແຮມໂຕນີ້ ເຂົາເຈົ້າສ້າງໃໝ່ງາມໆ ມີບ່ອນນັ່ງອາບແດດຂອງພວກຕ່າງປະເທດ. ງາມແຖວນີ້ ແຖວຫຍັງ ວັດ ນ້ຳພຸ ແຖວນ້ຳພຸນີ້ກະເວນຄືນລະ ສະບາຍລະ ເຮັດເປັນບ່ອນອັນນ່າ ຫຼິ້ນບ່ອນທ່ຽວລະ. ນີ້ ຄັກ ເຢັນດີ ມີໄຟແດງເດ້ ແຕ່ກີ້ບໍ່ມີໄຟແດງ ບັດນີ້ມີໄຟແດງລະແຖວນີ້ນະ. ເບິ່ງຮ້ານອາຫານ ຮ້ານກາເຟ ໂຮງແຮມຢູ່ແຖວນີ້ມີຫຼາຍ. ພໍດີຮອດເປົ້າໝາຍ ມາຕະຫຼາດເຊົ້າ ເບິ່ງລົດຈອດບັກຫຼາຍ ເບິ່ງດູ ລົດແທ້ລົດວ່າ. ດົນໆຈັ່ງຊິເຂົ້າຕະຫຼາດເຊົ້າເທື່ອໜຶ່ງເນາະ ກະຊິມີຢູ່ປີໜຶ່ງສອງສາມເທື່ອ ບໍ່ອີ່ຫຼີກະບໍ່ໄດ້ໄປເລາະ. ມື້ນີ້ກະເລີຍວ່າຍ່າງເລາະ ຖ່າຍໃຫ້ FC ທ່ານຜູ້ຊົມເບິ່ງເນາະ. ອັນນີ້ແມ່ນຊັ້ນຕາລ່າງ ໄປຊັ້ນສອງເນາະ ໂຕນີ້ ຊັ້ນສອງ ແມ່ແກ້ວຊິລົງໄປຊັ້ນໜຶ່ງເນາະ ເພາະວ່າຊັ້ນໜຶ່ງມັນຊິມີແຜ່ນແພຂາຍ. ແມ່ແກ້ວຊິໄປຊື້ແພເນາະ ຊື້ແພເສື້ອ ກະເລີຍວ່າເລາະເບິ່ງໄປນຳ ລະກະຊອກຮ້ານແພເສື້ອໄປນຳເນາະ. ເຄື່ອງເຂົາເຈົ້າກະຊິຂາຍຫຼາຍຢ່າງຫຼາຍອັນ. ແມ່ແກ້ວຢາກໄດ້ແພເສື້ອ ຊິນຸ່ງໄປງານຢູ່ເຊັນພິລາ ງານຂອງພວກໂຄລາພຽວເຂົາເຈົ້າຈັດເນາະ. ພໍດີມາຮ້ານແຂກຂາປະຈຳ ລາວຊິຂາຍຫຼາຍ ແມ່ແກ້ວກະເລີຍວ່າຊິນຸ່ງຊຸດສີທອງ ກະເລີຍວ່າເລືອກເອົາແພນີ້ເນາະ ແມັດໜຶ່ງປະມານ 150,000 ນີ້ແຫຼະ. ແມ່ແກ້ວກະເລີຍວ່າເອົາແມັດໜຶ່ງ ເພາະວ່າຊິເຮັດແຂນສັ້ນເນາະ ຢາກໄດ້ຜ້າບຽງ. ບາດນີ້ຜ້າບຽງ ຊິເອົາຜ້າບຽງອັນສຳເລັດຮູບເນາະ ມາໃສ່. ພໍດີມາພໍ້ FC ເຂົາເຈົ້າກະທັກທາຍວ່າ ໂອ້ ຫາກໍເຫັນແມ່ແກ້ວຕົວຈິງວ່າຊັ້ນ. ເຂົາເຈົ້າມາຊື້ແພເສື້ອເນາະ. ອອກຈາກຫັ້ນນັ້ນ ແມ່ແກ້ວກໍມາເບິ່ງແພລູກໄມ້. ອັນນີ້ແມັດ 1,000 ປາຍກວ່າບາດເນາະ ມັນເຫຼືອແຕ່ທໍ່ນີ້ ກະເລີຍວ່າໄດ້ລົດລາຄາເຄິ່ງໜຶ່ງເນາະ. ພໍດີໄດ້ເສື້ອໂຕໜຶ່ງນີ້ແຫຼະ ກະເລີຍວ່າ ອະ ຊື້ຊະ. ລູກໄມ້ນີ້ແປກໆ ສີງາມໆເດ້ ກະເລີຍວ່າຊື້ເອົາ. ລະກະເລີຍວ່າມາເລາະແຖວນີ້ ເຂົາເຈົ້າຊິຂາຍເຄື່ອງເປັນເສື້ອຜ້າ ເປັນເຄື່ອງເດັກນ້ອຍ ເປັນເກີບ ເປັນອີ່ຫຍັງນີ້ແຫຼະ ຫຼາຍໆ. ແມ່ແກ້ວກະບໍ່ເຄີຍມາເລາະຈັກເທື່ອ. ມາເທື່ອນີ້ກະເລີຍວ່າ ເອີ ເລາະລອງເບິ່ງດູ ມີຫຍັງເປັນຕາໄດ້ເປັນຕາເອົາຢູ່ບໍ່ ວ່າຊີ້ເດ້. ກະເລີຍວ່າເລາະເບິ່ງເນາະ ເລາະໄປເລາະມາ ມາເຫັນເສື້ອຄຸມ ຄຸມແຂນກິນຫັ້ນນະ ລະໃຫ້ມັນເປັນແບບແຂນທອງ ໃຫ້ມັນປົກແຂນຫັ້ນນະ ໂຕໜຶ່ງປະມານ 200,000 ປາຍນີ້ແຫຼະ. ກະມາຮ້ານບົວພາເນາະ ເຫັນລາວໂຄສະນາວ່າຂາຍອັນນ່າ ແມ່ນຫຍັງເກາະ ນ້ຳມັນໝາກພ້າວ ວ່າມັນບີບບໍ່ອອກດີ ລະລາວຂາຍຫຼຸດລາຄາ ກ່ອງໜຶ່ງເທົ່າໃດ 90,000 ກີບນີ້ແຫຼະ. ແມ່ແກ້ວກະເລີຍວ່າຢາກໄດ້ພໍດີ ກະເລີຍວ່າມາຊື້ເອົາສາມກ່ອງ ປະມານ 200,000 ປາຍ. ເພາະວ່ານ້ຳມັນໝາກພ້າວນີ້ເຮົາເອົາມາປົນກັບວາສະລິນຫັ້ນນະ ທາໜ້າກະໄດ້ເນາະ ກັບປົນກັບຫວ່ານຈໍລະເຂ້ ເຮົາທາລະເຮົານວດໜ້າຫັ້ນນະ ຄັກໆເດ້ ລະກະເຮັດໃຫ້ຜິວເຮົາລຽບນຽນດີ. ແມ່ແກ້ວມັກເອົາມາປົນກັນເນາະ ທາໜ້າທາຄຣີມ. ອອກຫັ້ນລະກະຊິຍ່າງເລາະມາ ເພາະວ່າຝາກລົດຢູ່ທາງນີ້. ກະເບິ່ງເຂົາເຈົ້າກະຮ້ອງໃສ່ ຊື້ຫຍັງຊ່ອຍແດ່ ຊື້ຫຍັງຊ່ອຍແດ່. ກະເລີຍວ່າ ໂອ້ ບໍ່ໄດ້ຊື້ ມາຮອດນີ້ກະຊິຈົບມາໃນຕະຫຼາດເຊົ້າເນາະ. ອອກຕະຫຼາດເຊົ້າກະຊິໄປຮ້ານນາງຈັນຂາປະຈຳ ຕັດ ເສື້ອແມ່ແກ້ວເນາະ, ສິ້ນແມ່ແກ້ວຊິຕັດເອງ, ແຕ່ວ່າເສື້ອນີ້ຊິແມ່ນຮ້ານນີ້ເປັນຂາປະຈຳມາໄດ້ 10 ປາຍປີແລ້ວເນາະ. ລາວຕັດຖືກຄີງດີໆ, ລາວກະສອນອັນພວກນັກຮຽນມາຮຽນຫຍິບສິ້ນຫຍິບເສື້ອເນາະ, ນັກຮຽນລາວກະຫຼາຍໆ. ແມ່ແກ້ວກະເລີຍວ່າ ເອົ້າ ຕັດເສື້ອໃຫ້ເດ້ ໃຫ້ມັນໄດ້ເດີວ່າ ວັນທີ 18 ນີ້ຊິມາເອົາ ຊິອອກງານເດ້ ໄດ້ບໍ່ໄດ້ກະໃຫ້ໄດ້ ເພາະວ່າຂາປະຈຳ ດົນໆໄດ້ມາຕັດເທື່ອໜຶ່ງເດ້. ອັນນີ້ກະບອກລາວວ່າ ອັນນີ້ຊິຕັດແບບທຳມະດາ ແມັດປາຍນີ້ແຫຼະ ໃຫ້ມັນໄດ້ເດີ ວ່າຊີ້ເດ້. ລາວກະວ່າ ມາແທກໃຫ້. ເພິ່ນວ່າ ໂອ້ ດຽວນີ້ແມ່ແກ້ວອວບຂຶ້ນເນາະ. ຫຶ ກະແມ່ນລະບໍ? ແຕ່ກີ້ທຳອິດມາຕັດນຳລາວກະຊິຢູ່ປະມານໄຊ 34 35 ເນາະ, ລະກະຫວ່າງໜຶ່ງມັນຈ່ອຍເນາະ, ຈ່ອຍກະຊິຢູ່ໄຊ 32. ບັດນີ້ຕຸ້ຍຂຶ້ນຄືນລະ ນ້ຳໜັກປະມານ ກິນອີ່ມລະປະມານ 49 ໂລເຄິ່ງ ເກືອບຮອດ 50 ເນາະ. ໂອ້ ຊ່ວງນີ້ນ້ຳໜັກຂຶ້ນ, ກິນໜ້ອຍກະຂຶ້ນ ກິນຫຼາຍກະຂຶ້ນ, ແຕ່ວ່າກະບໍ່ສູ້ກິນຫຼາຍດອກ, ກະກິນໜ້ອຍໆຫັ້ນແຫຼະ. ອັນນີ້ແມ່ນນັກຮຽນລາວເນາະ, ກະຕາມນີ້ແຫຼະ. ໂອເຄ ຂອບໃຈຫຼາຍໆ. ຕັດໃຫ້ລາວ ຕັດໃຫ້ລາວກະຊິກັບ. ແຕ່ກີ້ຜົວລາວເຮັດແປງລົດເນາະ ຢູ່ທາງໜອງໜ້ຽວ ເຊົ່າຮ້ານເຂົາເຈົ້າຢູ່. ບັດນີ້ລາວມີເງິນມີຄຳຫຼາຍ ລາວກະມາຕັ້ງຮ້ານຢູ່ອັນແຖວຜາງແຫ້ງພີ້ ມີບ່ອນອັນນະແປງລົດພ້ອມ. ອອກຈາກຮ້ານລາວກະມາຕະຫຼາດເນາະ, ເລາະຕະຫຼາດລາວໂອຊີ. ຫູ ໄດ້ຫຍັງຕໍ່ໄດ້ຫຍັງ, ມາຮອດບ້ານຄ່ຳເລີຍມື້ນີ້. ໄປອອກບ້ານແຕ່ເຊົ້າຈົນຄ່ຳເນາະ. ເບິ່ງດູ ຈັກຊື້ອີ່ຫຍັງຕໍ່ອີ່ຫຍັງເຕັມລົດ. ໄດ້ອອກລະກະແມ່ນບໍ່ໃຫ້ເສຍທ່ຽວ ບໍ່ໃຫ້ເສຍເວລາເນາະ, ຊື້ເອົາທຸກຢ່າງເລີຍ. ໂອເຄ ຂອບໃຈຫຼາຍໆທີ່ຕິດຕາມ ແລະ ກົດໄລກົດແຊໃຫ້ແມ່ແກ້ວເດີ. ສະອອນໝາກກ້ວຍເນາະ ຈະແມ່ນຖືກຫວີໜຶ່ງ 10,000 ກີບ ໜ່ວຍບັກໃຫຍ່.